ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວເດີ ພໍ່ແມ່ພີ່ນ້ອງ. ມື້ນີ້ເຮົາກໍລົງມາຫາສາວບົນກັບລູກເນາະພີ່ນ້ອງ ກໍຄືມີຜູ້ໃຫຍ່ໃຈບຸນຢູ່ທາງຕ່າງປະເທດ ເພິ່ນໄດ້ຝາກເງິນມາ ພໍ່ແມ່ພີ່ນ້ອງເອີຍ ຈຳນວນ 100 ໂດລາເນາະ. ແຕ່ວ່າກະເພິ່ນກະແບ່ງໃຫ້ເນາະ ແບ່ງໃຫ້ນ້ອງພອນລາ 500,000 ກີບ ແລ້ວກະນ້ອງຫຼໍ່ 500,000 ກີບ. ນ້ອງຫຼໍ່ກະຢູ່ເມືອງໄຊພູທອງ ແຂວງສະຫວັນນະເຂດເນາະພີ່ນ້ອງ. ດຽວມື້ໜ້າມື້ໃນພຸ້ນແຫຼະ ເຮົາຊິເອົາໄປໃຫ້ນ້ອງຫຼໍ່ເນາະ ແຕ່ວ່າມື້ນີ້ເຮົາເອົາລົງມາໃຫ້ນ້ອງພອນລາກ່ອນເນາະພີ່ນ້ອງ. ເງິນທີ່ເຫຼືອເນາະ ເງິນທີ່ເຫຼືອ ເພິ່ນກໍໃຫ້ເຮົາເອົາໃສ່ນ້ຳເມືອກນ້ຳມັນເນາະ. ຈັ່ງໃດກໍຕ້ອງຂໍຂອບພະຄຸນພໍ່ວັນ ແລະກະພໍ່ໄຊເນາະ ຢູ່ທາງຕ່າງປະເທດຫຼາຍໆເດີ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກະຂໍໃຫ້ພໍ່ວັນ ແລະກະພໍ່ໄຊ ຈົ່ງມີແຕ່ຄວາມສຸກຄວາມຈະເລີນ ເຮັງໆລວຍໆ ຍິ່ງໆຂຶ້ນໄປເດີ ທີ່ຊ່ອຍເຫຼືອຄົນທຸກຄົນຍາກມາເນາະ. ແລະກະພໍ່ແມ່ພີ່ນ້ອງ FC ທຸກໆຄົນ ກະເຮັງໆລວຍໆ ເບິດສູ່ຜູ້ສູ່ຄົນເດີພີ່ນ້ອງ. ວັນນີ້ເຮົາກໍຊິເຂົ້າໄປຫານ້ອງພອນລາກັບສາວບົນກັນເລີຍເນາະພີ່ນ້ອງ. ກໍຊິຖາມເພິ່ນວ່າອາການຕອນນີ້ສາວບົນເພິ່ນເປັນຈັ່ງໃດຫັ້ນນະ. ໄປຫາເພິ່ນກັນເລີຍພີ່ນ້ອງ. ໂອເຄເນາະພີ່ນ້ອງ ຕອນນີ້ເຮົາກໍມາຫາສາວບົນກັບລູກກັນເລີຍເນາະ. ສະບາຍດີ. ສະບາຍດີ. ໂດຍ ທາງນ້ອງພອນລາກັບແມ່ເນາະ. ໂດຍ ເອົາມືລົງກ່ອນກໍໄດ້ເນາະສາວບົນ. ເປັນຈັ່ງໃດຄູ່ມື້ນີ້ສາວບົນ ຢູ່ດີມີແຮງຢູ່ບໍ່? ຈັງນີ້ແລ້ວ ຊື້ກາແຟມານະ ກິນແບບວ່າ ຊິໄຄກໍບໍ່ໄຄປານໃດແຫຼະ. ເອົາ ຄືວ່າຊັ້ນ ຊື້ກາແຟຫຍັງມາກິນ? ຈັກກາແຟຫຍັງແຫຼະ ຂ້ອຍກໍອ່ານບໍ່ເປັນ. ເພິ່ນເວົ້າວ່າ ກ່ອງເທົ່າໃດນັ້ນນະ? ຮ້ອຍດີໝື່ນຫັ້ນແຫຼະ ເພິ່ນວ່າ. ບໍ່ ກ່ອງເທົ່າໃດ? ເດ້ ໃນເບິ່ງບໍ່? ບໍ່ ອັນນັ້ນລາຄາມັນແມ? 80. ລາຄາ 80 ພັນ. 100 ກວ່າບາດເນາະພີ່ນ້ອງ. ໂອ້ ແຕ່ວ່າກໍຍັງແບບຍັງມຶນຢູ່. ຍັງມຶນຢູ່ ໄຄແດ່ຢູ່ ກິນກໍໄດ້ ໄດ້ຫຼັບໄດ້ນອນແດ່. ມີແຕ່ຢາກມຶນປາກນີ້ ມີແຕ່ຢາກຖົ່ມນ້ຳລາຍ. ໂອ້ ເນາະພີ່ນ້ອງ ມຶນປາກບໍ່ຊ່ວງນີ້? ມຶນ ລາມຂຶ້ນມາແລ້ວມັນມຶນໃສ່ປາກ. ໂອ້ ມືກໍຈະໂກບເຂົ້າໂລດ ມືກໍ. ໃຜເຮັດຢູ່ເຮັດກິນໃຫ້ກິນນະ? ລູກນີ້ແຫຼະນີ້ ພອນລານີ້ ໜຶ້ງເຂົ້າໜຶ້ງນ້ຳຫັ້ນໃດ໋. ອັນຜູ້ໃຫຍ່ໄປໃສແລ້ວ ຜູ້ໃຫຍ່ນະ? ຜູ້ໃຫຍ່ບໍ່ ໄປດຳນາຮັບຈ້າງ. ດຳນາຮັບຈ້າງຢູ່ໃສນະ? ໂອ້ ທາງທົ່ງທາງທ່າພຸ້ນແຫຼະ ຫາລ້ຽງແມ່ນະ. ໂອ້ ມາແລ້ວເພິ່ນກໍຊື້ອັນບ່ອນນອນພ້ອມ ອັນເງິນເພິ່ນຫາມາແຕ່ກົ້ນມັນ. ກໍຊື້ບ່ອນນອນ ຊື້ຊ່າງ. ໂດຍ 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 ເປັນຜູ້ບ່າວນະ. ໂດຍ ສົງສານເພິ່ນລູກກໍໄດ້. ໂດຍ ເຕັມປານໃດດອກ ລູກຜູ້ຊາຍຄົນນັ້ນ. ເອົາ ຄືວ່າຊັ້ນ. ບໍ່ຈັກເຕັມປານໃດ. ບໍ່ຢາກຮ້ອຍບໍ່ ນັ້ນກໍໄດ້. ບໍ່ຢາກຮ້ອຍປານໃດລູກກໍໄດ້. ມືເພິ່ນແບບມັນຢາກຈັງເດ້ພີ່ນ້ອງ. ກະບາບລູກ ເຫັນວ່າເພິ່ນເປັນຜູ້ບ່າວກໍກະບາບເພິ່ນ ຕາມໃຈ. ເພິ່ນກໍຫາເງິນມາລ້ຽງແມ່ເນາະພີ່ນ້ອງ. ອັນນະ ທ້າວບອມ ຈັກປີນະ ທ້າວບອມນະ? 14. 14. ເອົາ ພອນລາເດ້? 8 ປີແລ້ວ. ພອນລາ 8 ປີ. 9 ປີຊິເຂົ້າແລ້ວນະ. ຢ່າຫຼິ້ນເຊື້ອ ຢູ່ນິ່ງໆ. ເພິ່ນບໍ່ເຄີຍ ອັນນ່າ ບໍ່ຄ່ອຍໄດ້ອອກກ້ອງນະພີ່ນ້ອງເນາະ ພອນລາເນາະ. ອອກກ້ອງແລ້ວກໍເລີຍບໍ່ຈັກຫຍັງແຫຼະ ລູກກໍໄດ້ ຂໍໂທດ. ກະເນາະ ກະຕາມເດັກນ້ອຍຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນກໍເກັ່ງເດ້ ເພິ່ນເຮັດຢູ່ເຮັດກິນໃຫ້ແມ່ກິນເນາະ. ເພາະວ່າເຈົ້າບໍ່ຄ່ອຍໄຫວເນາະ ອັນນ່າ ເລື່ອງເຮັດຢູ່ເຮັດກິນເນາະ. ເພາະວ່າມຶນຊາເດ້ພີ່ນ້ອງເອີຍ. ລູກບໍ່ຊ່ອຍຈັກຊິຢູ່. ເຈົ້າໜຶ້ງເຂົ້າແລ້ວບໍ່ນີ້ ມື້ນີ້ນະ ພອນລາ? ໂດຍ ລາວວ່າ. ໂດຍ. ໂອ້ ເນາະພີ່ນ້ອງ ຕອນແມ່ເພິ່ນໄດ້ລູກຕອນນັ້ນເນາະພີ່ນ້ອງ ອັນນ່າ ກໍມີແຕ່ນ້ອງພອນລາແຫຼະເພິ່ນດູແລເນາະ. ທາງພໍ່ວັນ ພໍ່ໄຊ ເພິ່ນເຫັນແລ້ວເພິ່ນອີ່ຕົນສົງສານເນາະ ແລ້ວເພິ່ນກໍຊື່ນຊົມເນາະ ຊື່ນຊົມນ້ອງພອນລາ ເບິ່ງແຍງແມ່ ຕອນແມ່ອັນບໍ່ສະບາຍຫັ້ນນະພີ່ນ້ອງເອີຍ. ຖ້າແມ່ເມື່ອຍແລ້ວບໍ່ໄປເບິ່ງໜັງ ບໍ່ມີໂທລະທັດເບິ່ງ. ຖ້າແມ່ເມື່ອຍແລ້ວບໍ່ໄປ ຖ້າແມ່ບໍ່ເມື່ອຍແລ້ວໄປ ຂໍແມ່ໄປເບິ່ງໜັງໄປອັນນັ້ນ. ໂດຍ ເບິ່ງລະຄອນເນາະ. ໂດຍ. ເພິ່ນເຂົ້າໂຮງຮຽນຫ້ອງໃດນີ້ລູກເຈົ້ານີ້? ໂອ້ຍ ຫ້ອງ ປ.1 ແຫຼະ. ຕອນນີ້ຫ້ອງ ປ.1 ຢູ່. ພອນລາຫ້ອງ ປ.1 ນະພີ່ນ້ອງ. ອ່ານໜັງສືເປັນຢູ່ບໍ່ພອນລາ? ເປັນຢູ່. ໄດ້ຢູ່ບໍ່? ໄດ້. ຂຽນຊື່ຕົວເອງເປັນຢູ່ບໍ່? ບໍ່ເປັນ ແທ້ວ່າໄດ້ ພີ່ນ້ອງເນາະ. ເຮັດກິນຫຍັງມື້ນີ້ນະ ຕອນແລງ? ທອດແມ່ລູກ ບໍ່ມີແນວ ກິນ. ບໍ່ມີແນວກິນ. ບໍ່ມີແນວກິນບໍ່? ອັນລູກຊາຍເພິ່ນຊ່ອນກຸ້ງຝາກມາ ເພິ່ນໄປຫຼິ້ນນຳໝູ່ ເພິ່ນຊ່ອນກຸ້ງມາ. ໂອ້ ໄຄແນ່ ໄຄແນ່ຊະເນາະ ຄິດວ່າບໍ່ມີ ຂ້ອຍເອົາເງິນໃຫ້ກໍໄປຊື້ໄຂ່ຊື້ຫຍັງມາຕົ້ມກິນກໍໄດ້. ເພິ່ນຊ່ອນກຸ້ງຝາກມາໃຫ້ ເພິ່ນຍັງຫຼິ້ນຢູ່ນຳໝູ່ເພິ່ນ. ໂອ້ ໂດຍ ໂດຍ ໂດຍ. ຖ້ວຍ ກິນກຸ້ງ. ກິນກຸ້ງເນາະ ຕອນແລງນີ້ເນາະ. ກິນມາແລງ. ພໍ່ຫຼ້າເຮັດໃຫ້ແມ່ກິນບໍ່? ໂອ້ຍ ສະຫຼຸບເລີຍ. ເນາະພີ່ນ້ອງ ພໍ່ຫຼ້າກໍໄດ້. ວັນນັ້ນກໍບໍ່ໄດ້ຖິ້ມແມ່ດອກ ໄປໃຊ້ໃຫ້ເງິນຢູ່. ໝໍໄປຫາເງິນກໍພໍໄດ້ບໍ່? ພໍໄດ້ຢູ່. ອັນນັ້ນບອມຫັ້ນໃດ໋. ເພິ່ນຈະໄປ ເພິ່ນວ່າບັດນີ້ ແມ່ຊິໃຫ້ໄປທາງໃດ ລູກກໍຊິໄປທາງນັ້ນວ່າ. ໂດຍ ຖ້າໄປໄທກໍຊິໄປ. ເພິ່ນຢາກໄປໄທດຽວນີ້ຫະ. ອໍ ເອື້ອຍນ້ອງວ່າ ຈັກຍາມນັ້ນແຫຼະຊິເຮັດບັດໃຫ້ເຈົ້າຕົວະໃຫ້ອັນລູກອັນດີໃຈ ລູກຫຼານດີໃຈກໍບໍ່ຈັກແຫຼະ. ບໍ່. ເພິ່ນຢາກໄປຫາເງິນມາລ້ຽງແມ່ນີ້. ລາຄາເທົ່າໃດເຮັດພາສະປອດປະມານນີ້? ຢາກໄດ້ລົດໄຖມາໄຖໄຮ່ໄຖນາເຮັດນາ. ໂອ້ ຢູ່ກັບນ້ອງກັບແມ່ເພິ່ນວ່າໄດ໋. ເພິ່ນນະຢາກໄດ້ລົດໄຖ ທາງອັນລູກເຈົ້ານະ ຢາກໄດ້ລົດໄຖມາເປັນຂອງຕົວເອງ. ໂດຍ. ເອົາໄວ້ເຮັດຢູ່ເຮັດກິນ ເຮັດນາ. ໂດຍ ເຮັດຢູ່ກັບນ້ອງກັບແມ່. ໂດຍ ໂດຍ ໂດຍ. ເຮັດບໍ່ໄດ້ກໍຄ່ອຍເຮັດໄປເພິ່ນວ່າ. ນາກໍບໍ່ຫຼາຍ ໄຮ່ບໍ່ໄດ້. ບໍ່ແມ່ນຄົບປີແລ້ວບໍ່ ທີ່ວ່າເຈົ້າອັນເປັນແບບນີ້ນະ? ຮອດແລ້ວບໍ່? ໂອ້ ຄົບ. ເດືອນໃດເນາະທີ່ວ່າເຈົ້າຄອດລູກ? ເຮົາກໍລືມເລີຍພີ່ນ້ອງເອີຍ. ຫວ່ານກ້າເດືອນ 8 ບໍ່ ເດືອນ 9. ເດືອນ 8 ບໍ່? ເດືອນ 8 ປີທີ່ແລ້ວບໍ່? ໂດຍ. ໂອ້ ມັນຄົບແລ້ວເດ້ເນາະ ມັນຮອດແລ້ວ ມັນປີກວ່າແລ້ວບໍ່ຈັກ. ພີ່ນ້ອງ ແຕ່ວ່າເພິ່ນກໍຍັງແບບ ອາການເພິ່ນຍັງ ໄປ ອັນນ່າ ໄປກໍຍັງງ່ວງນະ ແງນ ສັກໄມ້ກະເທົ້າໄປເນາະ ສັກໄມ້ກະເທົ້າໄປ. ຍັງບໍ່ໄດ້ ເກັບຂີ້ເຫຍື້ອຂີ້ຫຍຸກກໍຍັງບໍ່ໄດ້. ຍັງຢາກວິນ. ມີແຕ່ຢາກວິນຢ່າງດຽວ. ໂດຍ ຄົນລາວ ອັນ ຍາມກາງຄ່ຳກາງຄືນ ແບບວ່າໄປໄຖໜັກໄຖເບົາ ເຈົ້າບໍ່ພາແມ່ໄປ ຫຼືວ່າຈັ່ງໃດ ຫຼືວ່າໄປເອງ? ເອົາມາໃຫ້ແມ່ ເອົາໃນຍ່ຽວ ຍ່ຽວ ກະໂທນ. ໂດຍ ໂດຍ ເວົ້າຕ້ອງຂໍອະນຸຍາດ ຂໍອະໄພເນາະພີ່ນ້ອງ. ໂດຍ ໃສ່ກະໂທນເອົາເນາະ. ແບບວ່າໄປຍາກເນາະ. ໄປຍາກແຫຼະເພິ່ນວ່າ. ເອົາໄປຖ່າຍເພິ່ນກໍພາໄປຢູ່. ໂດຍ ໂດຍ. ໄປຂຸດ. ປັດຈຸບັນນີ້ສາວບົນອາຍຸເທົ່າໃດແລ້ວເຈົ້າ? 30 ປາຍແລ້ວ. 30 ກວ່າເນາະພີ່ນ້ອງ. 30 ກວ່າ ມັນຊິເຂົ້າ 37 ໄດ້ບໍ່? ໄດ້ແຫຼະ. ໂດຍ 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 ເພາະວ່າຄົນແຕ່ກີ້ແບບບໍ່ຄ່ອຍຮູ້ຈັກອາຍຸຕົວເອງປານໃດ. ບໍ່ໄດ້ຈັກເລີຍເນາະ. ບໍ່ໄດ້ຈົດ ບໍ່ໄດ້ແຕ້ມວ່າຊັ້ນຊະເນາະ. ໝູ່ກໍວ່າ 30 ແລ້ວກໍ 30 ນຳໝູ່ 30 ປາຍ. ກໍຄືຖ້າແບບຊີວິດແບບບໍ່ເປັນແບບນີ້ ຖ້າປົກກະຕິເຈົ້າກໍຄືແບບຊິໄປຫາເງິນຫາຄຳຢູ່ບໍ່? ເຄີຍໄປຢູ່ ຂ້ອຍມັກໄປ. ລູກຢາກໄປຢູ່ເດ້. ກໍຄືຊິບໍ່ຢູ່ລ້າໆດອກພີ່ນ້ອງເອີຍ. ມັກໄປຫາເງິນ ກ່ຽວເຂົ້າຮັບຈ້າງກໍມັກໄປ ບໍ່ໄດ້ເປັນຄົນຂີ້ຄ້ານ. ເພິ່ນດຸໄດ໋ພີ່ນ້ອງໄດ໋. ແຕ່ເສຍດາຍຕອນນີ້ເພິ່ນແບບຮ່າງກາຍເພິ່ນບໍ່ດີເນາະ. ໄປຫັກ ໄປໄດ້ເບິດແລ້ວ ກຸງເທບ ຫາກບອກ ຈັກຍັງບໍ່ໄດ້ເງິນນະ. ເດືອນໜຶ່ງ 3000 ຍັງບໍ່ໄດ້. ໂດຍ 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 ຮ່າງກາຍບໍ່ແຂງແຮງຄູ່ມື້ນີ້ເນາະ. ໄປແລ້ວກົ້ມຫຼາຍກໍບໍ່ໄດ້ ຢາກວິນຫົວ ແລ້ວກໍເປັນຢູ່ພຸ້ນມາກໍມາເລີຍ. ແລ້ວກໍແລ້ວເລີຍ. ຈັກປີນະທີ່ວ່າເຈົ້າ ອັນນ່າ ອາການທີ່ວ່າເຈົ້າເລີ່ມຊິເປັນນະ ທີ່ວ່າເຈົ້າເປັນ ຢາກເປັນລ່ອຍເປັນຫຍັງນີ້ນະ ຢາກເປັນອຳມະພຶກອຳມະພາດນີ້? ເປັນຊັກຊີ້ແນ່ບໍ່? ແມ່ນ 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 ແມ່ນ. ໂອ້ຍ ອາຍຸຂ້ອຍ ເປັນຕັ້ງແຕ່ຕອນເປັນສາວເລີຍບໍ່ ທີ່ວ່າລົມຊັກ? ຕອນຜູ້ສາວກໍຍັງບໍ່ສາວປານໃດນະ. ເອົ້າ ຄືຫຍອກແມ່ລະບັດນີ້ ຢູ່ນິ່ງໆ ບໍ່ລາ ນີ້ຮຽນຂີ້ດື້. ເຮົາຮຽນຢູ່ຫ້ອງ ປ.3 ພວກກຳລັງອ່ານເປັນຂຽນເປັນ. ເຈົ້ານະໄດ໋. ຫຍັງກໍໄດ້ຄະແນນ ບໍ່ໄດ້ເວົ້າ. ເພິ່ນໃຫ້ອັນມັກ 8 ມັກ 10 ຂຶ້ນໄປ ສາວບົນນະບໍ່ໄດ້ນັບຕ່ຳ. ໂດຍ ໂດຍ. ເພິ່ນໃຫ້ຄະແນນ ຖືວ່າເກັ່ງຢູ່ເນາະ. ເກັ່ງ ແຕ້ມຮູບດອກໄມ້ກໍໄດ້ ເລົ່າບາງສູດອີ່ຫຍັງກໍໄດ້. ເປັນຕັ້ງແຕ່ຕອນນັ້ນນະພຸ້ນ ຕັ້ງແຕ່ຕອນເຂົ້າໂຮງຮຽນ ປ.3. ໂດຍ. ໂອ້ ຜ່ານມາຫຼາຍປີແລ້ວພີ່ນ້ອງ 10 ກວ່າປີ ເກືອບ 20 ແລ້ວບໍ່ຈັກເນາະ. ປ.4 ແລ້ວເພິ່ນວ່າໄປເຂົ້າຢູ່ນອກຫັ້ນນະ ເລີຍອັນ ເພິ່ນເລີຍຢ້ານອັນ ພໍ່ແມ່ຢ້ານລູກຂີ່ລົດຖີບລົ້ມ. ໂດຍ ໂດຍ ໂດຍ. ໄປນຳໝູ່ກໍຢ້ານລົ້ມ ແລ້ວແມ່ບໍ່ໃຫ້ໄປ. ອໍ ກໍຢູ່ ແມ່ກໍກ່ອນໃຈຂາດ ກໍແມ່ກໍຫ່ວງແຕ່ລູກ. ຍັງເຫຼືອແຕ່ພໍ່ເນາະ ປັດຈຸບັນນີ້ເນາະ ແມ່ເສຍແລ້ວ. ອັນພໍ່ຫຼ້າເປັນຫວັດບໍ່? ບໍ່ ເຈົ້າເປັນຫວັດບໍ່? ເປັນຫວັດ. ຄືບໍ່ເອົາເງິນໃຫ້ໄປຊື້ຢາທິບຟີມາກິນເດີ. ມີຢູ່ ມີຢູ່ບໍ່? ໃຫ້ຢູ່ຫວ່າງຫັ້ນ. ໂອ້ ຕ້ອງກິນເດ້ ເປັນຫວັດນະ ເພື່ອມັນຊິດີ. ອາກາດປ່ຽນແປງພີ່ນ້ອງເອີຍ ແຕ່ວ່າເດັກນ້ອຍ ເດັກນ້ອຍ ກໍຢາກເປັນວົງເປັນຫວັດເນາະ ຫຼາຍ ຊຸມື້ນີ້ນະ. ໂອ້ຍ ບໍ່ໄດ້ໄປ ເສຍດາຍ ສາວບົນກຳລັງຮຽນ ໂອ້ໂຫຼດ ບໍ່ມີຄວາມສຸກເລີຍ ບໍ່ໄດ້ໄປຮຽນນຳໝູ່. ໂດຍ ໂດຍ ໂດຍ. ມັກ ກໍຄຸມື້ນີ້ກໍເນາະ ມັກຮຽນ ແລ້ວກໍມັກອັນ ເວລາອັນເພິ່ນເປີດເພງນະ ສາວບົນກໍມັກອັນຂໍເພງ ແຍ່ງໂທລະສັບພໍ່ມາຂໍນະ. ໂດຍ ໂດຍ. ກີ້ກໍດັງ ເຂົ້າວິທະຍຸກໍດັງ ແຕ່ກີ້ເນາະ. ແມ່ນຢູ່ ແມ່ນຢູ່ ພີ່ນ້ອງເອີຍ. ປັດຈຸບັນນີ້ກໍແຮງແບບ ຮ່າງກາຍແຮງບໍ່ດີເນາະ ຄູ່ມື້ນີ້ເນາະ. ແຖວຢູ່ງານບ້ານ ບໍ່ໄດ້ແບບສະບົນ ບໍ່ໄດ້ໄປຫາຫຼິ້ນເລ່ລ່ອນເລ່ ຢູ່ງານບ້ານຂອງເຮົາ ງານ ໂດຍ ໂດຍ ໂດຍ. ເພິ່ນເລົ່າຊີວິດຕອນໄປເຮັດງານຢູ່ເມືອງໄທໃຫ້ຟັງ ພີ່ນ້ອງເອີຍ. ຈະເປັນ ລັກໄປໄດ້ຫາ ບໍ່ໄດ້ມີ ອໍ ລັກໄປ ບໍ່ມີພາສປອດເລີຍຊ່ວງນັ້ນເນາະ. ພໍ່ແມ່ຮອດບໍ່ໃຫ້ໄປແຫຼະ ເປັນຊິເພິ່ນໃຫ້ໄປ ລັກໄປ. ໂດຍ ໂດຍ. ວ່າເນາະ ເພິ່ນກໍໄລ່ເອົາແຫຼະ ຂ້າເພິ່ນໄປສົ່ງໂຮງງານໂຮງຫຍັງ ແບບວ່າຂາຍໄປເລີຍຫັ້ນນະ. ພໍດີສາວບົນພົກອັນ ຖືກຂາຍຢູ່ບໍ່ເຈົ້າກໍໄດ້? ຖືກຂາຍຢູ່. ອໍ ໂດຍ ພີ່ນ້ອງ ສາວບົນລະພົກອັນເບີໂທເອື້ອຍນ້ອງໄປນຳ. ໂດຍ ໂດຍ ໂດຍ. ບໍ່ມີເອື້ອຍນ້ອງ ເພິ່ນຂັງສາວບົນໄວ້ແຕ່ຢູ່ໃນບ້ານ ບໍ່ໄດ້ໃຫ້ອອກໄປໃສ. ໂດຍ ໂດຍ. ງານບ້ານ ລຳບາກເນາະ ແຕ່ກີ້ກໍໄດ້ເນາະ. ລຳບາກ ນອນຕຽງແບບນີ້. ເຮັດແນວໃດຄືໄດ້ອອກມາຊະບັດນີ້? ສາວບົນກໍຂໍແລ້ວເນາະ ເບີໂທນີ້ ກໍມີລູກແລ້ວ. ອໍ ມີລູກສອງຄົນ ສາວບົນລັກໜີໄປ. ລັກໄປ. ໂດຍ ໂດຍ. ນ້ອງພໍລານີ້ ອັນນ່າ ຄົນທີເທົ່າໃດນະລູກເຈົ້ານີ້? ຄົນທີສາມ ທີສີ່ ຄົນທີຫ້າ. ທີຫ້າບໍ່? ຈຳໄດ້ບໍ່? ລູກຫຼາຍບໍ່ຕອນນີ້ນະ? ເອີ ຊິເວົ້າພື້ນນະ. ອໍ ນ້ອງພໍລາຍັງວ່າບໍ່ແມ່ນທີຫ້າ ນ້ອງພໍລາວ່າ. ວ່າຕອນສາວບົນໄປກຸງເທບຫັ້ນ ໄດ້ລູກແລ້ວບໍ່ ຫຼືຍັງ? ທີສາມ ບໍ່? ເອີ ໄດ້ຜົວຄົນໜຶ່ງແຫຼະ. ໂດຍ ໂດຍ ໂດຍ. ຕອນລັກໄປຕອນ ລູກຫຼາຍເຈົ້າເນາະ. ເອີ ລູກ ຫ້າຄົນໄດ້ບໍ່? ໄດ້ຫ້າຄົນ. ຫ້າຄົນພີ່ນ້ອງ. ບອມນີ້ເປັນລູກຄົນໂຕບໍ່? ຄົນກົກແຫຼະ. ຄົນກົກເນາະພີ່ນ້ອງ ອາຍຸ 10 ເທົ່າໃດກໍກີ້ 14 ປີແລ້ວພີ່ນ້ອງ. 14 ປີແລ້ວ ພີ່ນ້ອງ ເປັນຜູ້ບ່າວແລ້ວ ເປັນຜູ້ບ່າວແລ້ວ. ເອີ ເນາະ ມື້ນີ້ເພິ່ນບໍ່ໄດ້ໄປດຳນາ ເພິ່ນວ່າເຂົາລົກກ້າ ມື້ນີ້ເພິ່ນວ່າ. ແມ່ວ່າໄປລົກກ້າກໍໄປກວ່າ ອັນຈ້າງດຳນາກໍວັນໜຶ່ງ 50 ວັນລະ 100 ບາດ ເຂົາຈ້າງໄປອັນນ່າດຳນາເນາະ ດຳນາແຊງ ລົກກ້າເພິ່ນວ່າ ນາແຊງ ຫຼືວ່ານາປັງແຫຼະພີ່ນ້ອງເອີຍ. ວ່າບໍ່ໄປ ນາແຊງ ເຈົ້າ ເຈົ້າ ໄປແລ້ວກໍໄປຫາກິນໃຫ້ແມ່ມື້. ໂດຍ ໂດຍ. ລາວບໍ່ເປັນດອກ ລາວຄຽດກໍໄດ້ ຫຼົງໆລືມໆນີ້ແຫຼະ. ສົມມຸດກໍລືມໄປແລ້ວ. ໂດຍ ໂດຍ. ຕອນເປັນຜູ້ສາວ ຖ້າແບບວ່າ ຖ້າແບບດີຍັງໄຄເນາະ ແບບວ່າຮ່າງກາຍແບບມືບໍ່ຈັງບໍ່ຫຍັງຫັ້ນນະ ກໍຊິໄດ້ໄປຫາເຮັດວຽກເຮັດງານ. ເອົ້າ ຄືເປັນຫຍັງຫັ້ນນະ? ຕອນຜູ້ສາວໃໝ່ ຖອນຫາຍໃຈແຫຼະພີ່ນ້ອງເອີຍ. ເຮັດງານ ນ້ອງພໍລາກໍໄດ້ ງານບ້ານ ງານອັນນີ້ນະ. ງານສັງຫໍພັກນີ້ ມີບໍ່ ອັນນ່າ ນ້ອງເພິ່ນ ສ່ຳກັນກັບເພິ່ນ? ມີແຫຼະ ຢູ່ພຸ້ນແຫຼະ. ຢູ່ໃສ? ປ້າເພິ່ນເອົາໄປລ້ຽງຢູ່. ນ້ອງພໍລານີ້ ອັນນ້ອງຂອງນ້ອງພໍລານີ້ໄດ໋? ໂດຍ. ອໍ ຢູ່ບ້ານນາກອຍບໍ່? ເມືອຈອບແລ້ວ. ໃຫຍ່ສ່ຳໃດແຫຼະ? ສ່ຳລູກອັນນັ້ນເດ້ ທະນັນຍາເກີດໄລ່ເລ່ຍກັນກັບ ແມ່ນບໍ່? ໂອ້ ລູກຊາວເກີອັນນີ້ ເນາະ ພີ່ນ້ອງ ໃຫຍ່ແລ້ວແຫຼະເນາະ. ໃຫຍ່ແລ້ວ ເພິ່ນຈັກຄວາມ. ເຫັນແມ່ມາເມື່ອຍມື້ນະ ນຶກວ່າລູກຈຳແມ່ບໍ່ໄດ້. ບໍ່? ແມ່ໄປຢາມນະ ໂອ້ຍ ເມື່ອຍເດ້ ວ່າຈະກິນນ້ຳ ແລ່ນມາຈັບຈອກ. ຈື່ຢູ່ບໍ່? ເພິ່ນຈື່ເຈົ້າຢູ່ບໍ່? ຈື່ໄດ໋ ຈັບຈອກນ້ຳ ຕັກນ້ຳໃຫ້ແມ່ໄດ້ອຸ. ຈື່ຢູ່ເນາະ ຊະເນາະ ໃຫ້ແມ່ກິນ. ໂດຍ ໂດຍ ໂດຍ. ໂອເຄຊະເນາະ ອັນນ່າ ກໍຊິໄດ້ເອົາເງິນໃຫ້ສາວບົນແຫຼະພີ່ນ້ອງເອີຍ. ກໍຄືເງິນກໍເປັນເງິນຂອງພໍ່ວັນກັບພໍ່ໄຊຢູ່ທາງຕ່າງປະເທດເດີ ເພິ່ນໄດ້ເບິ່ງຄລິບ ແລະເພິ່ນຢາກເອົາເງິນໃຫ້ນ້ອງພອນລາ ເພາະວ່ານ້ອງພອນລາ ອັນນ່າ ດູແລແມ່ຕອນແມ່ບໍ່ສະບາຍນະພີ່ນ້ອງ ຕອນເພິ່ນຄອດລູກຕັ້ງແຕ່ປີກ່ອນໆຢູ່ເນາະພີ່ນ້ອງ. ໂດຍ ໂດຍ ໂດຍ. ຈຳນວນເງິນ 500,000 ກີບເດີ ດຽວເຮົາຊິເອົາໃຫ້ເດີ ເອົາໃຫ້ແລ້ວກະ ອັນ ຂອບຄຸນເພິ່ນເດີ. ໂດຍ ໂດຍ. ເອົາເງິນໃຫ້ເພິ່ນກ່ອນພີ່ນ້ອງເອີຍ. ເງິນຈຳນວນ 500,000 ກີບເນາະພີ່ນ້ອງ ດຽວຊິເອົາໃຫ້ນ້ອງພອນລາເນາະ. ອ່ະ ນ້ອງພອນລາ ໂດຍ ຈັບເງິນໄວ້ກ່ອນບາດນີ້ ຈັບເງິນໄວ້ກ່ອນ ເອົາໃຫ້ແມ່ໄວ້ກ່ອນກໍໄດ້ຊະ. ໂອເຄ ໂດຍ ໂດຍ. ມາ ບັດນີ້ກໍ ອັນນ່າ ຂອບຄຸນເພິ່ນເດີ ສາວບົນເດີ ທັງພໍ່ວັນ ພໍ່ໄຊ ແລ້ວກໍແມ່ໄກ່ຢູ່ທາງຕ່າງປະເທດພຸ້ນແຫຼະ. ເອົ້າ ຂອບຄຸນເພິ່ນແດ່ເຈົ້າ. ຫຼາຍເດີ ຜູ້ໃຫຍ່ທີ່ເບິ່ງແຍງສາວບົນກໍໄດ້ ໃຫ້ຢູ່ດີມີແຮງໃນປີໃໝ່ນີ້ ຂໍໃຫ້ອັນ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໃຫ້ຮັ່ງໃຫ້ມີເດີ ໝັ້ນໃຫ້ຍືນ ເບິ່ງແຍງສາວບົນນີ້ເດີ ສາວບົນບໍ່ມີໃຜແລ້ວ ຜູ້ໃຫຍ່ກໍໃຫ້ຢູ່ດີມີແຮງ ແລະສາວບົນ ອັນນັ້ນແຫຼະ. ໂດຍ ເພິ່ນກໍເວົ້າບໍ່ຄ່ອຍເປັນປານໃດເນາະ. ອ່ະ ພອນລາ ຂອບຄຸນເພິ່ນແດ່ນະ. ຂອບຄຸນຫຼາຍໆເດີ. ໂດຍ ໄດ້ສ່ຳນີ້ບໍ່? ພໍ່ໃຫຍ່ເອີຍ. ຂໍໃຫ້ພໍ່ໃຫຍ່ຢູ່ດີມີແຮງເດີ ຊິເວົ້າແລ້ວແມ. ພໍ່ໃຫຍ່ຢູ່ດີມີແຮງເດີ ເວົ້າເດີ. ເວົ້າລູກກິນນຳເພິ່ນ. ອ່ະ ນົບມື ນົບມື ເວົ້າຕາມອ້າຍກໍໄດ້. ເວົ້າໃໝ່ ຂອບຄຸນເດີ. ເພິ່ນເວົ້າບໍ່ເປັນພີ່ນ້ອງ. ອ່ະ ນົບມືຕາມອ້າຍຊະ. ໂດຍ ຈັ່ງໃດກໍຕ້ອງຂໍຂອບຄຸນທັງພໍ່ວັນ ແລະ ພໍ່ໄຊ ແລະ ກໍແມ່ໄກ່ຢູ່ທາງຕ່າງປະເທດເດີ ທີ່ສົ່ງເງິນມາໃຫ້ທາງນ້ອງພອນລາ ແລະ ກໍສາວບົນເນາະ. ກໍຂໍໃຫ້ຊຸມເຈົ້າຈົ່ງມີແຕ່ຄວາມສຸກ ຄວາມຈະເລີນ ເຮັງໆ ລວຍໆ ຍິ່ງຂຶ້ນໄປເນາະ ທີ່ຊ່ອຍເຫຼືອຄົນທຸກຄົນຍາກມາເດີພໍ່ເດີ. ແລະ ກໍພໍ່ແມ່ພີ່ນ້ອງ FC ທຸກໆຄົນ ກໍຂອບຄຸນຫຼາຍໆເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ຊ່ອງຂອງເຮົາຕະຫຼອດມາເນາະ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດ ກໍຂອບຄຸນຫຼາຍໆ ພີ່ນ້ອງ. ສຳລັບຄລິບນີ້ກໍຊິຂໍຈົບຄລິບມາໄວ້ສ່ຳນີ້ເນາະ. ຝາກກົດໄລກົດແຊໃຫ້ເດີ. ໄປແລ້ວ ສະບາຍດີ. ໂດຍ.